ເລີ່ມລົງມືກໍ່ສ້າງໂຄງການທາງດ່ວນວຽງຈັນ-ຮ່າໂນ້ຍ ຊ່ວງເມືອງປາກຊັນຫາຊາຍແດນລາວ-ຫວຽດນາມ ຍາວ 203.8 ກິໂລແມັດ. ພາຍຫຼັງທີ່ໂຄງການດັ່ງກ່າວໄດ້ມີການລົງນາມໃນສັນຍາເມື່ອກາງເດືອນຕຸລາ 2025 ຜ່ານມາ, ບໍລິສັດຜູ້ພັດທະນາກໍຄືກຸ່ມບໍລິສັດນ້ຳທາກໍ່ສ້າງຂົວທາງຈຳກັດຜູ້ດຽວ ແມ່ນໄດ້ສົ່ງທີມງານພ້ອມດ້ວຍເຄື່ອງກົນຈັກເຂົ້າປະຈຳຢູ່ພາກສະໜາມແລ້ວໃນຊ່ວງທີ 2, ຊຶ່ງມີໄລຍະທາງທັງໝົດ 203.8 ກິໂລແມັດ ຈາກເມືອງປາກຊັນ ຫາຊາຍແດນລາວ-ຫວຽດນາມ ເຂດເມືອງໄຊຈຳພອນ ແຂວງບໍລິຄຳໄຊ. ໂດຍທ່ານ ບຸນຕາ ແສງຄຳຟອງ ວິຊາການປະຈຳຢູ່ພາກສະໜາມຂອງບໍລິສັດນ້ຳທາກໍ່ສ້າງຂົວທາງຈຳກັດ ໄດ້ໃຫ້ສຳພາດຕໍ່ກັບສື່ມວນຊົນ ກ່ຽວກັບຄວາມຄືບໜ້າຂອງການຈັດຕັ້ງປະຕິບັດໂຄງການວ່າ, ປັດຈຸບັນໂຄງການພວກເຮົາແມ່ນໄດ້ມີການລົງມືກໍ່ສ້າງແລ້ວ, ໂດຍເລີ່ມແຕ່ກິໂລແມັດ 00 ເປັນຕົ້ນມາ. ເຊັນສັນຍາເປັນທາງການແລ້ວເນາະ, ກໍຖືວ່າທາງປະທານບໍລິສັດ, ທາງກຸ່ມບໍລິສັດ ກໍຖືວ່າໄດ້ຈັດຕັ້ງການປະຕິບັດຫັ້ນແຫຼະເນາະ. ຈຸດທີ 1 ກໍຖືວ່າຢູ່ກິໂລ 00 ກໍຄືບ້ານທົ່ງຢູ່ປາກຊັນເນາະ, ແລ້ວກໍຈຸດທີ 2 ກໍຢູ່ທາງກິໂລແມັດທີ 22 ກໍຖືວ່າຈັດເປັນທີມງານແລ້ວເນາະ. ອັນນີ້ຖືວ່າຈຸດທີ 3, ຈຸດທີ 3 ກໍຄືກິໂລແມັດທີ 30 ຫາ 33 ຫາ 34, ກິໂລແມັດທີ 96 ຢູ່ວຽງທອງ, ທີ່ກິໂລແມັດ 106 ຫານຳສົບຂີ້ສົບເຕີງພຸ້ນລະເນາະ. ທາງກຸ່ມບໍລິສັດກໍຖືວ່າໄດ້ເອົາກົນຈັກເຂົ້າສົມຄວນເຕີບເນາະ, ຖືວ່າລົງມືການກໍ່ສ້າງແລ້ວ ການທະລຸແລ້ວ ມັນກໍຖືວ່າໄປໄດ້ຫຼາຍເຕີບຫັ້ນແຫຼະເນາະ. ອ້າຍນ້ອງບຸກຄະລາກອນກໍມີຈິດໃຈທີ່ວ່າເປັນນ້ຳໜຶ່ງໃຈດຽວທີ່ວ່າພ້ອມລົງມືກໍ່ສ້າງຫັ້ນແຫຼະເນາະ. ທີ່ເຮົາໄດ້ເລີ່ມເຮັດມານີ້ກໍ ໜຶ່ງມາວຽກເຄລິງ, ສອງມາວຽກເປັນດິນຕັດດິນຖົມ, ຕີລາຄານີ້ກໍຈັກວ່າເກືອບ 20% ຂຶ້ນເມືອແລ້ວເດ້ເນາະ. ພ້ອມດຽວກັນນັ້ນ, ທ່ານ ຫຼຽນທອງ ວົງຫາຈັກ ຮອງຫົວໜ້າໂຄງການກໍ່ສ້າງທາງດ່ວນວຽງຈັນ-ຮ່າໂນ້ຍ ແຕ່ຊ່ວງ 1 ແລະ ຊ່ວງ 2 ຍັງໃຫ້ສຳພາດວ່າ, ປັດຈຸບັນເຫັນວ່າບໍລິສັດຜູ້ພັດທະນາແມ່ນໄດ້ມີຄວາມກະຕືລືລົ້ນໃນການຈັດຕັ້ງປະຕິບັດໂຄງການ, ໂດຍໄດ້ເລີ່ມນຳເອົາກົນຈັກເຂົ້າມາປະຈຳຢູ່ໃນແຕ່ລະຈຸດ ເພື່ອລົງມືກໍ່ສ້າງໃຫ້ສຳເລັດຕາມແຜນການທີ່ວາງໄວ້. ບໍລິສັດກໍໄດ້ເອົາໃຈໃສ່ຄົນກົນຈັກຈຳນວນຫຼາຍແຫຼະ ເຂົ້າມາເຮັດວຽກນີ້ກໍໄດ້ ກໍເຫັນວ່າບໍລິສັດມີຄວາມເອົາໃຈໃສ່ ກະຕືລືລົ້ນໃນການຈະລົງມືກໍ່ສ້າງໃຫ້ສຳເລັດເນາະ ຕາມແຜນ. ທາງຂ້າພະເຈົ້າໃນນາມຜູ້ຮັບຜິດຊອບວຽກນີ້ກໍເຫັນດີ ໄປຄຽງຄູ່ກັບວຽກງານການກໍ່ສ້າງ ແລ້ວກໍພ້ອມກັນນັ້ນກໍຕ້ອງໄດ້ເກັບກຳຜົນກະທົບ ແລ້ວກໍຈ່າຍຄ່າຊົດເຊີຍໄປພ້ອມໆກັນ. ອັນນີ້ກໍຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ ຫຼືວ່າອົງການຈັດຕັ້ງທີ່ກ່ຽວຂ້ອງຫັ້ນ ເອົາໃຈໃສ່ໃຫ້ຄຳຊີ້ນຳ ຫຼືວ່າປຸກລະດົມຊ່ວຍໄທເຮົາຕື່ມ ໃຫ້ທຸກຄົນນັ້ນແຫຼະມີສ່ວນຮ່ວມໃນການພັດທະນາບ້ານເມືອງ. ອັນນີ້ກໍແມ່ນເປັນໂຄງການໃຫຍ່ທີ່ໃຊ້ທຶນມະຫາສານ. ຖ້າວ່າໂຄງການນີ້ສຳເລັດກໍແມ່ນເປັນອັນບາດກ້າວໃໝ່ ເຮັດໃຫ້ແຂວງຂອງພວກເຮົາມີຄວາມຈະເລີນທາງດ້ານເສດຖະກິດ ແລະ ການເປັນຢູ່. ທາງກຸ່ມບໍລິສັດຜູ້ພັດທະນາພວກເຮົາແມ່ນມີແຜນຈະກໍ່ສ້າງໂຄງການດັ່ງກ່າວໃຫ້ສຳເລັດໃນ 4 ປີ ຄືປີ 2029 ໃຫ້ສຳເລັດຕາມຄວາມພ້ອມ ແລະ ວາງແຜນລົງມືສາມໜ້າວຽກໃຫຍ່ໄປພ້ອມກັນເຊັ່ນ ວຽກດິນ, ວຽກໂຄງສ້າງ ແມ່ນຈະເອົາກົນຈັກເຂົ້າທຸກໆ 10 ຫາ 20 ກິໂລຕະຫຼອດເສັ້ນທາງ, ສ່ວນວຽກຂົວ ແມ່ນຈະໄດ້ລົງມືທຸກໆຂົວໄປພ້ອມກັນ. ວຽກປູໜ້າທາງດ້ວຍເບຕົງ ແມ່ນພວກເຮົາຈະໄດ້ລົງມືຢູ່ເຂດທົ່ງພຽງ ຈຸດທີ່ວຽກດິນສຳເລັດແລ້ວ. ໃນການກໍ່ສ້າງຕົວຈິງ, ພວກເຮົາແມ່ນຈະໄດ້ກໍ່ສ້າງທາງເວັນທາງຄືນ, ໂດຍຈະນຳແຮງງານຕ່າງປະເທດມາຊ່ວຍ ເພື່ອໃຫ້ມີປະສິດທິພາບສູງ.